ເຈົ້າ ກໍສະບາຍດີພໍ່ແມ່ພີ່ນ້ອງຊາວລາວ ແລ້ວກໍຄົນອີສານເບິດທຸກຜູ້ທຸກຄົນເນາະ ທີ່ເບິ່ງວິດີໂອນີ້ຢູ່ເນາະ. ແລ້ວມື້ນີ້ຈະມາແນະນຳວິທີຂາຍເງິນບິດຄອຍໃຫ້ເປັນເງິນໄທບາດແບບອັດຕະໂນມັດກັບເວັບ BX ເນາະ. ເວັບ BX ນີ້ເປັນເວັບບິດຄອຍເອັກເຊັງເນາະ ເປັນຕະຫຼາດຊື້ຂາຍບິດຄອຍ ແລະ ຫຼຽນຕ່າງໆ ທີ່ວ່າໄດ້ຮັບຄວາມນິຍົມຈາກຄົນໄທ, ຄົນລາວ ແລະ ກະຄົນຕ່າງປະເທດເນາະ ທີ່ວ່າເຂົ້າມາຫຼິ້ນເວັບນີ້ເປັນຈຳນວນຫຼວງຫຼາຍ ແລະ ເພື່ອຊື້ຂາຍເທຣດບິດຄອຍກິນກຳໄລກັນເນາະ. ແຕ່ວ່າມື້ນີ້ຈະມາເວົ້າກ່ຽວກັບການໃຊ້ວໍເລັດ BX ເພື່ອວ່າຈະຮັບເງິນ ແລ້ວແປງເປັນເງິນໄທບາດແບບອັດຕະໂນມັດ ແບບທີ່ວ່າໄວທີ່ສຸດເນາະ ເພື່ອທີ່ວ່າເຮົາຈະຮັກສາເງິນທີ່ວ່າເຮົາຄວນຈະໄດ້ຮັບໃນຕອນນັ້ນເນາະ. ຄືວ່າເຮົາຮູ້ກັນດີແລ້ວເນາະວ່າເງິນບິດຄອຍເນາະ ມັນເປັນເງິນດິຈິຕອນເນາະ ທີ່ວ່າມີຄວາມຜັນຜວນສູງ ແລະ ເຮົາສາມາດແປງເປັນເງິນບາດ ເກັບໄວ້ເພື່ອຄວາມປອດໄພເນາະ ແລ້ວກະຮັກສາມູນຄ່າທີ່ວ່າເຮົາຄວນຈະໄດ້ຮັບເພື່ອຄວາມແນ່ນອນເນາະ. ເຊິ່ງວ່າເງິນທີ່ວ່າເຮົາຈະໄດ້ມາ ເຊັ່ນຕົວຢ່າງ ບໍ່ວ່າຈະເປັນການຄ້າຂາຍອອນລາຍ ຫຼືວ່າການລົງທຶນກັບເວັບເຊົ່າກຳລັງຂຸດ ຫຼືວ່າເວັບມາຍນິງຕ່າງໆ ແລະ ການເກັບຟີຈາກເປີເຊັນບລັອກ ແລະ ເວັບແຈກຟີຕ່າງໆເນາະ ແລ້ວກະການຮັບຈ້າງເຮັດວຽກຕ່າງໆຜ່ານອິນເຕີເນັດເນາະ ແລ້ວກະການຝາກເງິນມາໃຫ້ຈາກພີ່ນ້ອງທີ່ຢູ່ຕ່າງປະເທດ ເຊິ່ງວ່າໄດ້ຮັບຄວາມນິຍົມກັນໃນຕອນນີ້ເນາະ ເພາະວ່າມັນມີຄ່າທຳນຽມທີ່ວ່າຖືກ ແລ້ວກະວ່ອງໄວນະ. ດັ່ງນັ້ນ ເຮົາສາມາດທີ່ວ່າຈະຕັ້ງຄ່າປ່ຽນເງິນທີ່ວ່າຖືກໂອນເຂົ້າມາວໍເລັດຂອງເຮົາເນາະ ໃຫ້ເປັນເງິນໄທບາດ ດ້ວຍຂັ້ນຕອນດັ່ງນີ້ເນາະ. ເມື່ອເຂົ້າສູ່ເວັບມາແລ້ວເນາະ ຈະມີໜ້າຕ່າງແບບນີ້ເນາະ ເວັບ BX ເນາະ ແລ້ວໃຫ້ເຮົາຄລິກໄປທີ່ My Fund ເນາະ ແລ້ວກໍຄລິກໄປທີ່ Deposit ນີ້ເນາະ ເຮົາຈະເຫັນ address ຂອງເຮົາ ທີ່ຢູ່ຂອງວໍເລັດຂອງເຮົາເນາະ ສະກຸນເງິນຕ່າງໆເນາະ ແຕ່ວ່າໃຫ້ເຮົາສັງເກດມາຕົວນີ້ເນາະ ຄືວ່າເຮົາຈະຕັ້ງຂາຍບິດຄອຍໃຫ້ເປັນໄທບາດເນາະ ໃຫ້ຄລິກທີ່ Auto Sell ນີ້ເນາະ ແລ້ວໃຫ້ເຮົາຕັ້ງຊື່ມາໂຄຂອງເຮົາເນາະ ຈະຕັ້ງຈັ່ງໃດກໍໄດ້ ພາສາໄທ ຫຼືວ່າພາສາອັງກິດກໍໄດ້ເນາະ ຄືຈັ່ງຂ້ອຍຈະຕັ້ງວ່າ Auto THB ເນາະ ຫຼືວ່າ Auto ໄທບາດເນາະ ແລ້ວໃຫ້ມາສັງເກດຕົວນີ້ເນາະ ໃຫ້ມາໃສ່ຕົວນີ້ເນາະ Order ນີ້ເນາະ ແຕ່ວ່າເຮົາຈະໄດ້ຂາຍ ໃຫ້ໃສ່ເປັນ Market Order ເນາະ ຄືວ່າລາຄາທີ່ດີທີ່ສຸດໃນເຣດໃນຕອນນັ້ນເລີຍເນາະ ຄືວ່າເງິນໂອນເຂົ້າມາແລ້ວ ເຮົາຈະໄດ້ຂາຍເປັນເຣດໃນຕອນນັ້ນເລີຍເນາະ Market Order ແລ້ວໃຫ້ຕິກຕົວນີ້ເນາະ ຄລິກທີ່ຕົວນີ້ ເວລາທີ່ວ່າເຮົາຕັ້ງແລ້ວ ຮຽບຮ້ອຍ Yes Macro ນີ້ເນາະ ແຕ່ວ່າຂອງຂ້ອຍໄດ້ຕັ້ງໄປ address ຕົວໜຶ່ງແລ້ວນະ ເຮົາໄປເບິ່ງທີ່ transaction ເນາະ ຕົວຢ່າງທີ່ວ່າມີການເງິນທີ່ວ່າເຂົ້າມາຈາກເວັບທີ່ວ່າຂ້ອຍໄປຫາຟຣີກັບເວັບທີ່ວ່າຂ້ອຍໄປລົງທຶນ ອັນນີ້ເມື່ອວັນທີ 21 ເດືອນ 8 ປີ 2016 ເນາະ ເວລາປະມານທ່ຽງຄືນເນາະ ສັງເກດຈະມີເງິນ ໃຫ້ເບິ່ງຕົວນີ້ເນາະ deposit ນີ້ກ່ອນເນາະ ເວລາລື່ນກັນບໍ່ພຽງວິດຽວເນາະ ລື່ນກັນພຽງວິດຽວ ມັນຈະສັ່ງຂາຍໃຫ້ເລີຍ ຄືຈັ່ງມີເງິນເຂົ້າມາ 90,000 ຊາໂຕຊິເນາະ ປະມານ 94,722 ຊາໂຕຊິເນາະ ແລ້ວມັນຈະສັ່ງຂາຍໃຫ້ເປັນໄທບາດໃນຕອນນັ້ນເລີຍເນາະ ຕົກເປັນໄທບາດຢູ່ປະມານ 19.18 ເນາະ. ແລ້ວສັງເກດຈະມີເຣດເນາະ ໂຊເນາະ ມັນເຣດລາຄາຂາຍເນາະ ລາຄາຂາຍໃນຕອນນັ້ນເນາະ ຈະຢູ່ທີ່ 20245 ເນາະ. ແລ້ວສັງເກດເບິ່ງບັນທັດຕໍ່ໄປເນາະ ຈະມີເງິນເຂົ້າມາ ຈະມີເງິນເຂົ້າມາໃນບັນຊີຂອງຂ້ອຍ ວັນທີ 21 ເດືອນ 8 ເນາະ ເວລາ 11 ໂມງ 27 ນາທີເນາະ ຈະມີເງິນເຂົ້າມາຢູ່ປະມານ 500,000 ຊາໂຕຊິເນາະ ແລ້ວມັນຈະແປງເປັນໄທບາດໃຫ້ ຕົກເປັນເງິນໄທບາດຢູ່ຕົວນີ້ເນາະ ຫຼືວ່າລື່ນກັນ 1 ວິນາທີ 1 ວິເທົ່ານັ້ນເນາະ ທີ່ວ່າມັນຈະຂາຍໃຫ້ເລີຍເນາະ ກາຍເປັນເງິນໄທບາດເລີຍ 40.60 ເນາະ. ແລ້ວກໍສັງເກດເບິ່ງເຣດຕົວນີ້ເນາະ ຖືວ່າດີພໍສົມຄວນເນາະ ຕົວນີ້ 20300 ເນາະ. ແລ້ວມາເບິ່ງຕົວນີ້ຄືກັນເນາະ ຄືຈັ່ງວັນເສົາວັນອາທິດເງິນຈະເຂົ້າມາຫຼາຍເນາະ ສຸກເສົາອາທິດ ທີ່ວ່າຂ້ອຍໄປລົງທຶນ ຫຼືວ່າໄປເກັບຟີຈາກ Percent Box ມາເນາະ ມັນຈະໂອນເຂົ້າມາໃຫ້ເນາະ ມັນຈະແປງເປັນໄທບາດ. ເບິ່ງທີ່ບັນທັດຖັດໄປເລີຍເນາະ ຄືຈັ່ງຕົວນີ້ເນາະ ຕົວນີ້ຈະແມ່ນ address ຕົວທີ່ວ່າຂ້ອຍຕັ້ງໂອໂຕ້ໄວ້ເນາະ 1GK ນີ້ເນາະ ທີ່ວ່າຂ້ອຍຈະຕັ້ງໂອໂຕ້ໄວ້ໃຫ້ມັນຂາຍໂອໂຕ້ໄວ້ເນາະ ເຫັນບໍ່ ມີເງິນເຂົ້າມາ 200,000 ຊາໂຕຊິເນາະ ມັນຈະຂາຍເປັນໄທບາດໃຫ້ 40 ບາດເລີຍເນາະ. ແລ້ວກໍມາເບິ່ງຕົວນີ້ເນາະ ມີເງິນເຂົ້າມາຢູ່ 200,000 ເນາະ ໃນເວລາວັນທີ 22 ເດືອນ 8 ເນາະ ເວລາກະ 15 ໂມງ 31 ນາທີເນາະ ແລ້ວມັນຈະຂາຍເປັນໄທບາດໃຫ້ເລີຍເນາະ ໃນເຣດໃນຕອນນັ້ນເນາະ. ແລ້ວກໍສັງເກດບັນທັດຖັດໄປເນາະ ມີເງິນເຂົ້າມາ 1,000,000 ຊາໂຕຊິເນາະ ແລ້ວມັນກໍຈະແປງເປັນເງິນໄທບາດໃຫ້ຂ້ອຍເລີຍເນາະ ຈາກທີ່ວ່າຂ້ອຍໄປ ມີຄົນໂອນເຂົ້າມາຕົວນີ້ເນາະ ທີ່ຢູ່ຕົວນີ້ຂອງຂ້ອຍ ແລະ ເຮົາສາມາດທີ່ວ່າຈະສ້າງທີ່ຢູ່ໄດ້ຫຼາຍໂຕເນາະ ໂດຍການທີ່ວ່າຄລິກບ່ອນນີ້ເນາະ Get New Address ນີ້ເນາະ ຄືຈັ່ງຂອງຂ້ອຍຈະມີຢູ່ສອງໂຕເນາະ ມີທີ່ຢູ່ຕົວນີ້ເນາະ ຕົວນີ້ຂ້ອຍຈະຕັ້ງເປັນ ບໍ່ໄດ້ຕັ້ງຂາຍອັດຕະໂນມັດນະ ຕົວນີ້ນະ ແຕ່ວ່າຂ້ອຍຈະຕັ້ງຕົວນີ້ເນາະ ໂຕທີ່ວ່າມັນຂ້ອຍຕັ້ງໄວ້ຈະແມ່ນຕົວນີ້ເນາະ ຫຼືວ່າໃຜຢາກຕັ້ງ ເຫັນບໍ່ ມັນຈະມີຄຳວ່າ Auto Sell ນີ້ເນາະ ຫຼືວ່າໃຜຢາກຕັ້ງທັງສອງໂຕເລີຍກໍໄດ້ເນາະ ຄືຈັ່ງໂຕນີ້ຂ້ອຍບໍ່ໄດ້ຕັ້ງເນາະ ແມ່ນວ່າຢາກຕັ້ງກໍເຮັດແບບເກົ່າຫັ້ນແຫຼະ ຄືວ່າຈະຕັ້ງຂາຍທັງສອງໂຕກໍໄດ້ເນາະ ແຕ່ວ່າຂອງຂ້ອຍຈະເລືອກທີ່ວ່າ ຕົວນີ້ຂ້ອຍຈະບໍ່ຂາຍ ສ່ວນໂຕທີ່ວ່າຂ້ອຍຈະຂາຍເນາະ ສົມມຸດຂ້ອຍຢາກຂາຍໂຕນີ້ເນາະ ຂ້ອຍກໍເອົາທີ່ຢູ່ໂຕນີ້ເນາະ ໄປສົ່ງໃຫ້ຄົນທີ່ວ່າເຂົາເຈົ້າຈະໂອນເງິນໃຫ້ຂ້ອຍ ຫຼືວ່າເອົາໄປຫຼິ້ນເວັບເກັບຟີບໍ ອີ່ຫຍັງຕ່າງໆກໍໄດ້ເນາະ. ຈະສັງເກດໂຕນີ້ເນາະ ທີ່ວ່າຂ້ອຍຈະເປີດຂາຍອັດຕະໂນມັດໄວ້ເນາະ. ແລ້ວມາເບິ່ງໂຕນີ້ເນາະ ເງິນບາດທີ່ວ່າຂ້ອຍມີເນາະ ຈາກທີ່ຢູ່ໂຕນີ້ເນາະ ທີ່ວ່າຂ້ອຍເປີດຂາຍເນາະ ເປີດຂາຍໂອໂຕ້ໄວ້ເນາະ ໂຕນີ້ເນາະ ມັນຈະແປງມາເປັນໄທບາດໃຫ້ເລີຍເນາະ. ແລະ ຕົວທີ່ຢູ່ໂຕນີ້ເນາະ ເຫັນບໍ່ ທີ່ວ່າມີຄົນໂອນເຂົ້າມາເນາະ ມັນຈະບໍ່ຂາຍໂອໂຕ້ໃຫ້ເນາະ ເພາະວ່າຂ້ອຍບໍ່ໄດ້ຕັ້ງໂຕນີ້. ສັງເກດໄດ້ເນາະ ໂຕນີ້ເນາະ 18 ເນາະ ທີ່ວ່າໄປເບິ່ງ transaction ກັນໃໝ່ເນາະ. ເບິ່ງທີ່ເງິນເຂົ້າເນາະ ນີ້ເນາະ ເງິນເຂົ້າມາ wallet ໂຕ 18 ນີ້ເນາະ ຄືວ່າຂ້ອຍຈະບໍ່ຕັ້ງຂາຍເນາະ 600,000 ຊາໂຕຊິເນາະ ເຫັນບໍ່ ມັນຈະມາຢູ່ນີ້. ສຳລັບໃຜຢາກທີ່ຈະຕັ້ງໄລຄອຍກໍໄດ້ເນາະ ຫຼືວ່າອີເທີຣຽມ ອີເທີຣຽມນີ້ຈະສາມາດຕັ້ງຂາຍເປັນໄທບາດໄດ້ເນາະ. ສຳລັບໄລຄອຍນີ້ຈະຕັ້ງຂາຍເປັນໄດ້ແຕ່ບິດຄອຍເທົ່ານັ້ນເນາະ ບໍ່ສາມາດຂາຍເປັນໄທບາດໄດ້ເລີຍ ມີແຕ່ ໂຕ ຕົວນີ້ກໍມີຂໍ້ດີຫຼາຍເນາະ ເພາະວ່າເພື່ອປ້ອງກັນຄວາມສ່ຽງທີ່ວ່າບິດຄອຍເນາະ ມັນຂຶ້ນໆລົງໆໄດ້ທຸກເມື່ອເນາະ. ເຮົາປ້ອງກັນຄວາມສ່ຽງທີ່ວ່າເຮົາຈະຕັ້ງໂອໂຕ້ໄວ້ໃຫ້ເປັນເງິນໄທບາດເລີຍ ເພື່ອວ່າເຮົາຈະຮັກສາມູນຄ່າຂອງເງິນນັ້ນໄວ້ເນາະ. ແລະເຮົາກໍສາມາດໃຊ້ເງິນຕົວນີ້ເນາະ ໃຊ້ໃຫ້ເປັນປະໂຫຍດໄດ້ເນາະ. ຄືຈັ່ງວ່າເຮົາສາມາດເອົາ ຄືຂ້ອຍຈະສາມາດເອົາໄປໃຊ້ແບບທີ່ວ່າບໍ່ຕ້ອງຖອນໃຫ້ເສຍຄ່າທຳນຽມນະ. ເຊິ່ງວ່າສາມາດຕິດຕາມໄດ້ໃນວິດີໂອຕໍ່ໄປເນາະ ທີ່ວ່າຂ້ອຍຈະມາໃຊ້ເງິນຕົວນີ້ ໂດຍທີ່ວ່າຈະເອົາເປັນເງິນສົດມາໃຊ້ເລີຍນະ ໂດຍທີ່ວ່າບໍ່ຖອນເນາະ. ກະຕິດຕາມວິດີໂອຕໍ່ໄປໄດ້ເນາະ. ສຳລັບວິດີໂອນີ້ກະຂໍຂອບໃຈທຸກຄົນເນາະ ທີ່ວ່າຕິດຕາມເນາະ ແລ້ວກະກົດໄລ້ກົດແຊເພື່ອເປັນກຳລັງໃຈໃຫ້ສ້າງວິດີໂອຕໍ່ໆໄປໄດ້ເນາະ. ຂໍຂອບໃຈເນາະ.